ບາຍດີຕອນເຊົ້າ. ສະຖານທີ່ນີ້ຄືບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ເຊົ້າມື້ນີ້ກະມີພີ່ມີນ້ອງເຮົາມາແຕ່ຂໍແຕ່ດອນ, ຜູ້ບາງຄົນກະໄດ້ປາ ຜູ້ບາງຄົນກະໄດ້ຜັກ ໄດ້ສິນຄ້າ ເຂົາຈະເອົາມາຂາຍຢູ່ໃນສະຖານທີ່ແຫ່ງນີ້ແຫ່ງດຽວ. ທາງໜ້ານີ້ກະເປັນບ້ານດອນເດດ ບ້ານດອນເດດ ບ້ານດອນຄອນ ສະຖານທີ່ໄປທ່ອງທ່ຽວນ້ຳຕົກຕີຜີ. ເຮົາຕ້ອງໄດ້ນັ່ງເຮືອຂ້າມໄປຈາກນີ້ ຈະໄປຮອດຕີຜີ. ພີ່ນ້ອງເອົາລົດມາທ່ຽວກະມີສະຖານທີ່ບ່ອນຈອດລົດທາງເທິງ ແລ້ວກະລົງມານັ່ງເຮືອໄປຕໍ່ອີກປະມານ 30 ນາທີ ຈຶ່ງຮອດນ້ຳຕົກຕີຜີ. ປາ ເຂົາໄດ້ມາໃໝ່ໆ ແມ່ນບໍ່? ຢຸດກ່ອນຫຳ ເດ້ ປາເຂົາຊິໄດ້ມາເທື່ອລະກະຕ່າ ເທື່ອລະເຂ່ງ ເທື່ອກະຜູ້ໃດໄດ້ໜ້ອຍກະເອົາມາຂາຍສ່ຳໜ້ອຍ. ຈັກໜ້ອຍເຂົາກະເອົາມາອີກ. ນີ້ເຂົາເອົາກະຕ່າມາໄວ້ໃສ່ ສຳລັບພີ່ນ້ອງເຮົາ ຈັກໜ້ອຍເຂົາມາແຕ່ທາງດອນ ເຂົາຊິແລ່ນເຮືອມາ ເຂົາຊິຂົນປາ ແກ່ປາມາ ແລ້ວກະມາສົ່ງໃຫ້ພໍ່ຄ້າຢູ່ໃນສະຖານທີ່ແຫ່ງນີ້ ເພາະວ່າເພິ່ນຮັບຊື້ ທັງຊື້ທັງຂາຍພ້ອມ. ຍາມມື້ເຊົ້າມາກະຄຶກຄື້ນຈັ່ງຊີ້ແຫຼະພີ່ນ້ອງ. ແຄມທ່າບ້ານນາກະສັງ ຫາດຊາຍບ້ານນາກະສັງ. ນ້ຳປີນີ້ບໍ່ບົກເລີຍພີ່ນ້ອງເດີ ນ້ຳຍັງຂຶ້ນຫຼາຍໆ. ປານີ້ກຳລັງເຂົ້າມາເດີພີ່ນ້ອງ ປານີ້ເປັນປານ້ຳຈືດ ປານ້ຳຂອງ ຂອງພາກໃຕ້ຂອງປະເທດລາວ ຂຶ້ນຊື່ດ້ວຍນາມວ່າ 4000 ເກາະ 4000 ດອນ ຄືສະຖານທີ່ແຫ່ງນີ້ແຫຼະ ເປັນແຫຼ່ງຂາຍປາ ຊື້ປາ. ໄດ້ມາຈາກແມ່ນ້ຳຂອງບ້ານເຮົາ. ພຸ້ນ ປາເຂົາຊິໄປເອົາຢູ່ທາງລຸ່ມພຸ້ນ. ຈະພາພີ່ນ້ອງໄປຕິດຕາມເບິ່ງທາງລຸ່ມເນາະ. ກະເບິ່ງແລ້ວເຫັນແລ້ວກະຝາກໄລ ຝາກແຊ ຝາກຕິດຕາມນີ້ເດີພີ່ນ້ອງເດີ. ໄປເບິ່ງທາງລຸ່ມ. ປາກໍເດີພີ່ນ້ອງ ຕົ້ມເບິດຂີ້ນີ້ແຊບຂະໜາດໃດ ແຕ່ວ່າໂຕມັນບໍ່ທັນໃຫຍ່. ໂຕລະເທົ່າໃດ? ຂາຍໂຕລະເທົ່າໃດ? ໂຕນ້ອຍໂຕໃຫຍ່ເດ້ ໂຕໃຫຍ່ກະ 50 ໂຕນ້ອຍກະ 20 ປາຍພັນກະມີ. ໂຕໃຫຍ່ນະ 50 ພັນ ໂຕນ້ອຍກະ 20 30 ກະມີ. ບໍ່ ແຕ່ວ່າມັນບໍ່ທັນໃຫຍ່. ດຽວຈັດໂປມາໂລດ ໂປ 50 ພັນກະ ປາຫາເອງເນາະ ກະໄດ້ ປາເຮົາບໍ່ໄດ້ລ້ຽງ ຫາເອງ ມີນ້ຳມັນນິດໜຶ່ງຫັ້ນນະ. ນີ້ກະເປັນບ່ອນຮັບຊື້ປາອີກບ່ອນໜຶ່ງເນາະ ເປັນບ່ອນທີສອງບ່ອນ ແຕ່ວ່າບ່ອນນີ້ປາຊິຫຼາຍກວ່າຢູ່ຫັ້ນ.